ນະຄອນໄກສອນພົມວິຫານ ເປັນເມືອງເອກຂອງແຂວງສະຫວັນນະເຂດ, ເຊິ່ງເປັນຕົວເມືອງທີ່ໃຫຍ່ອັນດັບສອງຂອງລາວ, ຮອງຈາກນະຄອນຫຼວງວຽງຈັນ. ຕັ້ງຢູ່ລຽບຕາມເສັ້ນທາງເສດຖະກິດຕາເວັນອອກຕາເວັນຕົກຂອງອະນຸພາກພື້ນແມ່ນ້ຳຂອງ ທີ່ເຊື່ອມຕໍ່ກັບປະເທດເພື່ອນບ້ານ. ນະຄອນໄກສອນພົມວິຫານ ມີສະຖານທີ່ເກົ່າແກ່ ແລະ ສວຍງາມຫຼາຍແຫ່ງ, ລວມທັງພະທາດອິງຮັງ ແລະ ຫໍໄຕປິດົກ ທີ່ເປັນບ່ອນເກັບຮັກສາພະໄຕປິດົກທີ່ເກົ່າແກ່ທີ່ສຸດ. ນະຄອນໄກສອນພົມວິຫານ ແມ່ນຕົວເມືອງໜຶ່ງທີ່ເຕີບໃຫຍ່ຂະຫຍາຍຕົວຢ່າງໄວວາ, ປະກອບມີຫຼາຍຊົນຊາດຊົນເຜົ່າ ແລະ ຫຼາຍເຊື້ອຊາດທີ່ອາໄສຢູ່ຮ່ວມກັນຢ່າງສະຫງົບສຸກ, ເຊັ່ນດຽວກັນກັບຕົວເມືອງອື່ນໆໃນປະເທດລາວ. ນະຄອນໄກສອນພົມວິຫານ ເປັນທີ່ຕັ້ງ ແລະ ສູນກາງການຄ້າທີ່ເໝາະສົມສຳລັບການລົງທຶນຈາກພາຍໃນ ແລະ ຕ່າງປະເທດ, ທັງເປັນທີ່ຕັ້ງຂອງເຂດເສດຖະກິດພິເສດແຫ່ງທຳອິດຂອງລາວ. ພາຍໃຕ້ການສະໜັບສະໜູນຈາກກອງທຶນອາຊຽນ-ອົດສະຕາລີ ເພື່ອສ້າງນະຄອນອັດສະລິຍະ, ທະນາຄານພັດທະນາອາຊີໄດ້ສະໜອງທຶນເພື່ອສຶກສາຄວາມເປັນໄປໄດ້ ສຳລັບແນວທາງການແກ້ໄຂດ້ານຕະຫຼາດແຮງງານໃນຮູບແບບດິຈິຕອນ ໃນນະຄອນໄກສອນພົມວິຫານ. ການສຶກສາໄດ້ສະເໜີແນວຄວາມຄິດລິເລີ່ມເພື່ອເສີມສ້າງການຈ້າງງານດ້ວຍເຄື່ອງມືທີ່ສອດຄ່ອງ ແລະ ໂມດູນການຮຽນອອນລາຍ ເພື່ອຫຼຸດຊ່ອງວ່າງຄວາມຕ້ອງການໃນຕະຫຼາດແຮງງານ ແລະ ຜູ້ຊອກຫາວຽກເຮັດງານທຳ ເຊັ່ນ ນັກສຶກສາຈົບໃໝ່. ທະນາຄານພັດທະນາອາຊີ ໄດ້ໃຫ້ການຊ່ວຍເຫຼືອສະຖາບັນການສຶກສາເພື່ອພັດທະນາ ແລະ ສົ່ງເສີມໂມດູນການຮຽນອອນລາຍ ດ້ານທັກສະສັງຄົມ, ວິດີໂອ ແລະ ເອກະສານບົດຮຽນ ເພື່ອໃຫ້ຜູ້ທີ່ຮຽນຈົບ ແລະ ໄວໜຸ່ມທີ່ກຳລັງຊອກວຽກ ສາມາດຮຽນຮູ້ດ້ວຍຕົນເອງຜ່ານແອັບພລິເຄຊັນ ເພື່ອການຫັນປ່ຽນຈາກຊີວິດໄວຮຽນໄປສູ່ຊີວິດການເຮັດວຽກ. ແອັບນີ້ມີຊື່ວ່າ ໄກສອນ Self Learning. ໃນແອັບປະກອບມີເນື້ອໃນບົດຮຽນ, ວິດີໂອນຳສະເໜີບົດຮຽນ ແລະ ວິດີໂອຈຳລອງເຫດການ. ເນື້ອໃນທັງໝົດນີ້ມີທັງພາສາລາວ ແລະ ພາສາອັງກິດ. ສື່ການຮຽນການສອນທີ່ພັດທະນາຂຶ້ນ ແມ່ນເນັ້ນໃສ່ສີ່ທັກສະສຳຄັນຄື ການກຽມຕົວເພື່ອສະໝັກວຽກ ແລະ ການເຂົ້າສຳພາດວຽກທີ່ດີ, ທັກສະການເຈລະຈາ, ທັກສະດ້ານມະນຸດສຳພັນ ແລະ ທັກສະດ້ານການແກ້ໄຂບັນຫາ. ນອກນັ້ນ, ຍັງໄດ້ສຳເລັດການຝຶກອົບຮົມໃຫ້ແກ່ຄູອາຈານຫຼາຍກວ່າ 100 ທ່ານ ຈາກເຈັດສະຖາບັນການສຶກສາໃນແຂວງສະຫວັນນະເຂດ ແລະ ແຂວງຈຳປາສັກ. ງານເປີດໂຕແອັບພລິເຄຊັນ ໄກສອນ Self Learning ໄດ້ຈັດຂຶ້ນໃນວັນທີ 20 ກໍລະກົດ 2023 ຢູ່ທີ່ຕຶກລາວຈະເລີນ ໃນນະຄອນໄກສອນພົມວິຫານ, ໂດຍການເປັນປະທານຂອງທ່ານນາງ ຫຼິງທອງ ແສງຕາວັນ ຮອງເຈົ້າແຂວງແຂວງສະຫວັນນະເຂດ, ເຊິ່ງມີຫຼາຍພາກສ່ວນເຂົ້າຮ່ວມ, ລວມມີ ທ່ານ ປະສົງສິນ ຈະເລີນສຸກ ເຈົ້າຄອງນະຄອນໄກສອນພົມວິຫານ, ທ່ານ ໂຣບິນ ຟຣິງ ເລຂາເອກສະຖານທູດອົດສະຕາລີ, ທ່ານ ເລນາດີ ບູດີແມນ ຕາງໜ້າທະນາຄານພັດທະນາອາຊີ, ບັນດາຮອງອະທິການບໍດີ ແລະ ຜູ້ອຳນວຍການຈາກສະຖາບັນການສຶກສາຕ່າງໆ, ລວມທັງພາກສ່ວນອື່ນໆທີ່ກ່ຽວຂ້ອງ. ພ້ອມນັ້ນ, ຍັງມີໄວໜຸ່ມ ແລະ ນັກສຶກສາຈຳນວນຫຼາຍເຂົ້າຮ່ວມໃນງານດັ່ງກ່າວ. ປັດຈຸບັນນີ້, ໄວໜຸ່ມ, ນັກສຶກສາ ແລະ ໄວເຮັດວຽກ ສາມາດເສີມສ້າງທັກສະຂອງເຂົາເຈົ້າຜ່ານແອັບພລິເຄຊັນໄກສອນ Self Learning. ຂໍໃຫ້ມີສະມາດໂຟນແມ່ນພຽງພໍ. ເອກະສານບົດຮຽນ ແລະ ວິດີໂອ ມີທັງພາສາລາວ ແລະ ພາສາອັງກິດ, ພຽງແຕ່ດາວໂຫຼດແອັບພລິເຄຊັນຜ່ານລະບົບ Android ຫຼື iOS ກໍໄດ້. ຂ້າພະເຈົ້າເອງຊື່ວ່າ ວັນນະພອນ ແກ້ວວົງສົດ. ສຳລັບການສຶກສາກໍຄືຈົບຈາກມະຫາວິທະຍາໄລສະຫວັນນະເຂດ ຄະນະວິທະຍາສາດອາຫານ ພາກວິຊາເຕັກໂນໂລຊີການປຸງແຕ່ງ. ຄືຫຼັງຈາກຈົບ ນ້ອງໄດ້ເຮັດວຽກຕິດຕາມໂຄງການ. ເຮົາຍັງບໍ່ມີຄວາມຮູ້ອີ່ຫຍັງຈຸດນີ້ເລີຍ, ບໍ່ໄດ້ມີການຊັບພອດໃນຈຸດນີ້. ກໍຄືເປັນສ່ວນຂອງເຮົາເອງທີ່ວ່າຕ້ອງຫາຂໍ້ມູນ ນັບຕັ້ງແຕ່ການຂຽນ CV ຫຼືວ່າເທັກນິກຕ່າງໆອີ່ຫຍັງໃນການສຳພາດ ກໍຄືເປັນໂຕເຮົາເອງທີ່ແບບເຮົາຕ້ອງຫາ. ນອກຈາກທີ່ວ່າເຮົາເສີດຫາໃນຂໍ້ມູນໃນ Google ອີ່ຫຍັງແລ້ວ ເຮົາກໍໄດ້ໄປປຶກສາຄູອາຈານທີ່ແບບວ່າເພິ່ນມີປະສົບການ ຫຼືວ່າໝູ່ເພື່ອນທີ່ເພິ່ນເຄີຍຂຽນ CV ເຮົາກໍເລີຍໄປຂໍຄຳແນະນຳ, ເພິ່ນກໍເລີຍມີການເອົາຕົວຢ່າງມາໃຫ້ເບິ່ງວ່າແຕ່ລະອັນມັນແຕກຕ່າງອີ່ຫຍັງອີ່ຫຍັງກັນແນວໃດ, ເຮົາກໍເລີຍໄດ້ເອົາມາປັບເປັນຂອງເຮົາເອງ. ຕອນນັ້ນກໍຄືຫາທົ່ວໄປເລີຍ, ເຮົາກໍບໍ່ເຄີຍສຳພາດວຽກຈັກເທື່ອ, ກໍຫາໃໝ່ເບິດໃນການສຳພາດວຽກວ່າ ຄຳຖາມໃນການສຳພາດວຽກໂດຍທົ່ວໄປເພິ່ນຖາມກ່ຽວກັບຫຍັງ, ເພິ່ນຢາກຮູ້ອີ່ຫຍັງອີ່ຫຍັງ, ແລ້ວກໍອາດຈະລົງດີເທວໃນເລື່ອງໜ້າທີ່ທີ່ເຮົາສະໝັກໃນຕອນນັ້ນ, ກໍປະມານນີ້. ສິ່ງທີ່ຈະແນະນຳນ້ອງໆທີ່ວ່າຈົບໃໝ່ເນາະ ໃນການຊອກວຽກ ກໍຄືວ່າໃຫ້ມີການຕຽມຕົວຕັ້ງແຕ່ເນີນໆ ກ່ອນທີ່ຊິແບບວ່າເຮົາຊິຈົບ ເຮົາແນມຫາໄວ້ໂລດວ່າເຮົາຢາກໄດ້ວຽກອີ່ຫຍັງແບບໃດ ກໍຄືສຶກສາໄປ ແລ້ວແຕ່ວິທີການຂອງແຕ່ລະຄົນ. ຄັນຖ້າວ່າມີຂໍ້ມູນອີ່ຫຍັງທີ່ຊ່ວຍຊັບພອດເຂົາເຈົ້າໄດ້ ແບບປະເພດວ່າວິທີການຂຽນຊີວີ ການສຳພາດວຽກບໍ່ ເທັກນິກອີ່ຫຍັງນັ້ນນີ້ ຊ່ອຍເຂົາເຈົ້າໄດ້ຫຼາຍໃນຈຸດນີ້. ເພື່ອນໆ ເຮົາມີຂ່າວດີມາບອກ. ເພື່ອນໆ ສາມາດຮຽນຮູ້ວິທີ ແລະ ຂັ້ນຕອນໃນການສະໝັກງານ ແລະ ສຳພາດງານໄດ້ດ້ວຍຕົນເອງ ໂດຍຜ່ານແອັບພລິເຄຊັນໄກສອນ Self Learning. ຖ້າເຮົາຢາກພັດທະນາທັກສະ ແລະ ກະກຽມຕົນເອງໃນການສຳພາດວຽກ, ງ່າຍໆເລີຍ, ພຽງແຕ່ຈັບໂທລະສັບຂຶ້ນມາ ດາວໂຫຼດແອັບພລິເຄຊັນໄກສອນ Self Learning ໂດຍຜ່ານລະບົບ Android ຫຼື iOS ກໍໄດ້. ໂດຍນ້ອງເອງກໍຫາສຳເລັດການສຶກສາເນາະ ແລ້ວກະໄດ້ແອັບດີໆມາຊ່ວຍແນະນຳ ບໍ່ວ່າຈະເປັນການຂຽນຊີວີບໍ່ cover letter ເນາະ ແລ້ວກະການຊອກວຽກຕ່າງໆ ໂດຍຜ່ານແອັບໄກສອນ Self Learning. ຕົວນີ້ຈະສາມາດເປັນໄກດ໌ໄລນ໌ໃຫ້ນ້ອງໆນັກສຶກສາຈົບໃໝ່ໄດ້. ຂອບໃຈ.